ກຳລັງສັກລວມນະພີ່ນ້ອງເນາະ ວ່າໝົດແຕ່ເຊົ້າ ເພາະວ່າບ່າວໄຮບ່າວຄອນສອງມື້ນະພີ່ນ້ອງ ມື້ເຄິ່ງນະພີ່ນ້ອງເນາະ ຕອນນີ້ກໍໝົດແລ້ວ. ອ້າວ ປຸ້ຍ ຕອນນີ້ກໍເພິ່ນເມຍ ເມຍ ປະມານນີ້ພີ່ນ້ອງ ແບບວ່າເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາ ອີກແລ້ວພີ່ນ້ອງ. ກໍບໍ່ມີຫຍັງເນາະ ຢູ່ໄຮ່ຄືເກົ່າພີ່ນ້ອງ ເພາະວ່າມື້ນີ້ເນາະ ແມ່ນວ່າມື້ສຸດທ້າຍພີ່ນ້ອງເນາະ ມີສອງມື້ເນາະ ສັກໄຮ່ບ່າວຄອນເນາະ ເພາະວ່າເຂົາອ້າຍເຂົາເອື້ອຍມາຊ່ວຍນະພີ່ນ້ອງ. ຕອນມື້ນີ້ກໍທີມງານກໍແປດຄົນເນາະ ວານນີ້ທີມງານກໍ 21 ຄົນພີ່ນ້ອງ ວ່າຍັງໜ້ອຍໜຶ່ງເນາະພີ່ນ້ອງເນາະ ຍັງໜ້ອຍໜຶ່ງ ຢ້ານຄາບເຊົາ. ນີ້ກຳລັງກຽມເມັດເຂົ້ານະພີ່ນ້ອງ ກຽມເມັດເຂົ້າຊິສັກນະພີ່ນ້ອງ. ຍັງທາງເທິງພຸ້ນພີ່ນ້ອງ ທາງລຸ່ມນີ້ຖືວ່າເບິດແລ້ວພີ່ນ້ອງເນາະ. ນີ້ທີມງານກຳລັງກຽມນະພີ່ນ້ອງ ແປດຄົນທີມງານນະພີ່ນ້ອງເນາະ. ສອງ ສີ່ ຫົກ ເຈັດຄົນນະພີ່ນ້ອງ ທີມງານເຈັດຄົນມື້ນີ້ນະພີ່ນ້ອງເນາະ. ນີ້ກຳລັງກຽມເມັດເຂົ້າພີ່ນ້ອງ. ເອະ ມັນຈະໄດ້ບໍ່ ໄປຈົບໄດ້ໄຮ່ນະ ກະຂອງກໍມັນກໍຈະຈົບໄດ້ໃໝ່ລະ ບໍ່ກິນລະບໍ່ໄດ້ໃໝ່ກໍຢືມເລີຍ. ເອີ ເອີ ຜະລິດນ້ຳມັນບຸນຈາ ນີ້ເນາະ ກຳລັງກຽມພີ່ນ້ອງ ໃຫ້ໃກ້ເຕີບກີ້ກໍໄດ້ ເຕີ ເຕີບັດ. ນີ້ກຳລັງກຽມເມັດເຂົ້ານະພີ່ນ້ອງເນາະ. ປ້າ ບັນຍາກາດຄັກອີ່ຫຼີພີ່ນ້ອງ ເຫັນບໍ່? ພູຜາປ່າດົງຄົບພີ່ນ້ອງ. ມວຍລະ ມຸງກໍແນຄລິບອັນໄປແຕ່ແນ ຫຶມຕົບກັນນະ. ໂອ້ ຄັກອີ່ຫຼີເນາະ. ແຕ່ວ່າທາງພຸ້ນ ທາງພູສູງມັນມີບ້ານນີ້ພີ່ນ້ອງ ບ້ານຕະລຸງເນາະພີ່ນ້ອງເນາະ. ປ້າ ຄັກອີ່ຫຼີບັນຍາກາດຢູ່ນີ້ ຊົມວິວເນາະ. ພຸ້ນບ້ານບ່າວຄອນພີ່ນ້ອງ ເຫັນບໍ່? ອ່າງນ້ຳປະປາພຸ້ນພີ່ນ້ອງ ເຫັນບໍ່? ນີ້ເຫັນບໍ່? ຕົວນັ້ນແຫຼະອ່າງນ້ຳພີ່ນ້ອງ. ປ້າ ຄັກເລີຍ ປາມາກິນລະອ່າງນ້ຳລະເລີຍ ເກ້ ຍັງເກ້ ກິນປາລະ ນີ້ລະ ປາແຄ່ຫັ້ນເລີຍ ນີ້ກໍເລາະ. ປ້າ ມີແຕ່ໄຮ່ໄດ້ຢູ່ເທິງພູພຸ້ນພີ່ນ້ອງ ເຫັນບໍ່? ປ້າ ຄັກອີ່ຫຼີ ມີແຕ່ໄຮ່ເນາະ ຢູ່ພູພຸ້ນ ພູເມືອງນອງພີ່ນ້ອງ ພູເມືອງນອງ. ປ້າ ຄັກເລີຍ ພູກູເຈາະພີ່ນ້ອງເອີຍ ເຫັນບໍ່? ພູກູເຈາະເລີຍ ສູງໆ ຂາວໆ ຂາວໆນະ ຫີນໆ ຫີນເລີຍພີ່ນ້ອງເອີຍ ເຫັນບໍ່? ແຕ່ຫາຄົນບໍ່ຫຼາຍ ໜ້າຮັກເລີຍບັນຍາກາດເນາະ. ນີ້ກຳລັງກຽມເມັດເຂົ້າພີ່ນ້ອງ. ມື້ນີ້ເປັນມື້ສຸດທ້າຍແລ້ວພີ່ນ້ອງເນາະ ມາກອດສັກ ເຫັນບໍ່? ນີ້ກຳລັງສັກສຸດທ້າຍແລ້ວພີ່ນ້ອງ. ນີ້ຍັງໜ້ອຍດຽວນະພີ່ນ້ອງເນາະ ເພາະວ່າບ່າວຄອນມາຖ່າຍແຕ່ເຊົ້ານີ້ບໍ່ ແຕ່ລຸ່ມພຸ້ນ ແຕ່ຕົ້ນໄມ້ໃຫຍ່ພຸ້ນພີ່ນ້ອງ. ນີ້ ຕອນນີ້ກໍເວລາ 9 ໂມງ ຫຼືວ່າ 10 ໂມງນະພີ່ນ້ອງ 9 ໂມງ 52 ພີ່ນ້ອງ. ນີ້ ກຳລັງສັກລວມນະພີ່ນ້ອງເນາະ ວ່າໝົດແຕ່ເຊົ້າ ເພາະວ່າບ່າວໄຮບ່າວຄອນສອງມື້ນະພີ່ນ້ອງ ມື້ເຄິ່ງນະພີ່ນ້ອງເນາະ. ອນນີ້ກໍໝົດແລ້ວ. ອ້າວ ປຸ້ຍ ຕອນນີ້ກໍເພິ່ນເມຍບ່າວຄອນກຳລັງຈ້ຳນະພີ່ນ້ອງ. ອ້າວ ຮູ້ຜູ້ຮູ້ມາໄປ ເພາະວ່າມື້ສຸດທ້າຍແລ້ວກໍຕ້ອງຈ້ຳນະພີ່ນ້ອງ ຈ້ຳເອີ້ນພົນເອີ້ນຫຍັງແຫຼະມາເນາະພີ່ນ້ອງເນາະ ປະມານນັ້ນພີ່ນ້ອງ. ອັນນີ້ບ່າວຄອນກໍຊິກັບມານີ້ ຕອນນີ້ເນາະພີ່ນ້ອງເນາະ ກັບແລ້ວ. ເມື່ອກີ້ ຕໍ່ຂີ່ໄປດອກຕະກີ້ເດ້ ດາວຈິມປຶງແລ້ວ ກູປາ ປາ ປາ ກໍໄດ້ ຕາລຸງລຸກໜາວເຮີມ. ເອົ້າ ຕອນນີ້ກໍບ່າວຄອນຊິເຮັດເຫຼົ້າພີ່ນ້ອງ ເພາະວ່າເຮັດເຫຼົ້າຈ້ຳຮີດເນາະ ແຕ່ວ່າມື້ສຸດທ້າຍຕ້ອງຈ້ຳເນາະພີ່ນ້ອງເນາະ. ເຮົາເບິ່ງນຳກັນພີ່ນ້ອງ ຕິດຕາມນຳກັນເນາະພີ່ນ້ອງເນາະ ເພາະວ່າຈ້ຳພີ່ນ້ອງ ພີ່ນ້ອງ. ຮະ ເຂົ້າມາເລີຍ. ຕ້ອງເຮັດແບບນີ້ຮີດເນາະພີ່ນ້ອງເນາະ ເຮັດໃຫ້ມັນເປັນເຫຼົ້າເຂົ້າ ໃຫ້ໄດ້ເຂົ້າຫຼາຍໆ ພີ່ນ້ອງເອີຍເນາະ. ເບິ່ງນຳກັນເນາະ ບ່າວຄອນເຮັດ ແຕ່ລະປີບ່າວຄອນເຮັດຕະຫຼອດພີ່ນ້ອງ ໄດ້ບໍ່ໄດ້ກໍຕ້ອງເຮັດແບບນີ້ພີ່ນ້ອງເນາະ ບໍ່ໄດ້ເຂົ້າກໍຕ້ອງເຮັດແບບນີ້. ແດດອີ່ຫຼີພີ່ນ້ອງ. ຫຼັງຈາກບ່າວຄອນເຮັດຕົວນີ້ແລ້ວກໍເມືອນະພີ່ນ້ອງເນາະ ເພາະວ່າແລ້ວເຄິ່ງມື້ພີ່ນ້ອງ ເວລາກໍປະມານ 10 ໂມງພີ່ນ້ອງ. ວ່າມື້ນີ້ທີມງານກໍແປດຄົນເນາະ ຊຸມອ້າຍມາຊ່ວຍນະພີ່ນ້ອງເນາະ. ມາຈ້ຳຮີດພີ່ນ້ອງ. ແດດອີ່ຫຼີພີ່ນ້ອງ. ອ້າຍ ຄືກໍນຶມວຽກ. ຕອນນີ້ກໍບ່າວຄອນເລີ່ມເຮັດແລ້ວເນາະ ເລີ່ມເຮັດແລ້ວເນາະ. ບ່າວຄອນຂຸດແນວຂຸມເນາະ. ເພາະວ່າບ່າວຄອນເຮັດກັບ ແບບວ່າເຮັດຕ້ອງໃຫ້ມັນຖືກບ່ອນພີ່ນ້ອງ ເພາະວ່າເຮັດໃສ່ຫົວໂພນພີ່ນ້ອງ. ປະມານນີ້ເນາະ. ຫຼັງຈາກນັ້ນບ່າວຄອນເຮັດແບບນີ້ພີ່ນ້ອງເນາະ ເຮັດຊານແບບນີ້ພີ່ນ້ອງ ຊານແບບນີ້ພີ່ນ້ອງເນາະ. ນີ້ ນີ້ ພີ່ນ້ອງເນາະ ວ່າໃຫ້ພີ່ເຂົາຢູ່ນີ້ພີ່ນ້ອງ ເຮັດແບບວ່າເລົ້າເຂົ້ານະພີ່ນ້ອງ ແບບນີ້ພີ່ນ້ອງເນາະ ງ່າຍໆ ພີ່ນ້ອງ. ແຕ່ລະປີບ່າວຄອນເຮັດຕະຫຼອດພີ່ນ້ອງເນາະ ບາງເຮືອນກໍບໍ່ເຮັດ ບາງເຮືອນກໍເຮັດ ຄືເຮືອນບ່າວຄອນນີ້ຕ້ອງເຮັດຕະຫຼອດພີ່ນ້ອງເນາະ. ຫຼັງຈາກນັ້ນບ່າວຄອນຂຸດຂີ້ດິນພີ່ນ້ອງ ຂຸດດິນນະພີ່ນ້ອງເນາະ ຂຸດດິນຫົວໂພນນີ້ພີ່ນ້ອງ. ນີ້ເປັນຕົວນີ້ນະພີ່ນ້ອງເນາະ ນີ້ເນາະ ແລ້ວບ່າວຄອນໃສ່ຢູ່ນີ້ນະພີ່ນ້ອງ ນີ້ເຫັນບໍ່? ນີ້ ເອົາຂີ້ດິນໃສ່ຢູ່ນີ້ເດີພີ່ນ້ອງເນາະ ໃຫ້ມັນເຕັມຕົວນີ້ເລີຍພີ່ນ້ອງ ເຕັມຕົວນີ້ເລີຍຂີ້ດິນພີ່ນ້ອງ. ນີ້ເນາະ ບ່າວຄອນໃສ່ຫີນພີ່ນ້ອງ ເພາະວ່າຫີນ ບໍ່ແມ່ນຂີ້ດິນພີ່ນ້ອງ ຂີ້ດິນກໍຕ້ອງຂີ້ດິນພູໂພນພີ່ນ້ອງ ໃຫ້ມັນໄດ້ພີ່ນ້ອງເນາະ ເຫັນບໍ່ ເຫັນບໍ່ພີ່ນ້ອງ ນີ້ປະມານນີ້ພີ່ນ້ອງ. ຫຼັງຈາກນັ້ນບ່າວຄອນເອົາສຽມຕົວນີ້ນະພີ່ນ້ອງເນາະ ເອົາຕົວນີ້ມາໃສ່ຢູ່ນີ້ພີ່ນ້ອງ ໄມ້ຕົວນ້ອຍໆ ບ່າວຄອນປັກໃສ່ນັ້ນເນາະ. ແລ້ວເອົາດ້າມສຽມພີ່ນ້ອງ ເອົາດ້າມສຽມໂຕດ້າມສຽມສັກເຂົ້ານະພີ່ນ້ອງເນາະ ປະມານນີ້ພີ່ນ້ອງ ນີ້ເນາະ ນີ້ ປະມານນີ້ພີ່ນ້ອງ ແບບວ່າເນາະ ແລ້ວກໍບ່າວຄອນຊິຈ້ຳນີ້ເນາະ ນີ້ເນາະ ແຕ່ເອົາຕົນຊູໂຕນີ້ໄດ້ ຢ່າວ່າເດີເນາະ ດູອັນຊູເນາະ ເບິ່ງໂຊດູຢູ່ ຍາໂຣໂພມາ ໂພເກເກມາເກ ບັດບາຍວັນໂຫຊົດອື່ນຢູ່ ແລ້ວກໍບ້ານສວນທີ່ກໍເຫັນບໍ່ ບ່າວຄອນຊິແປເນາະ. ຫຼັງຈາກບ່າວຄອນເຮັດທີ່ນີ້ແລ້ວ ບ່າວຄອນຕ້ອງຈ້ຳພີ່ນ້ອງ ຈ້ຳກໍມີຫຍັງປະມານນີ້ນະພີ່ນ້ອງ ເພາະວ່າມີດ້າມສຽມດ້າມຫຍັງເຮົາເອົາ ແລ້ວກໍຈ້ຳຢູ່ນີ້ນະພີ່ນ້ອງເນາະ ດ້າມສຽມໂຕເຮົາສັກເຂົ້ານະພີ່ນ້ອງ ແຕ່ລະປີບ່າວຄອນເຮັດຕະຫຼອດພີ່ນ້ອງ ແລ້ວກໍຈ້ຳເອີ້ນແບບວ່າພີເຂົ້າພີ່ນ້ອງ ພີເຂົ້າໂຕເຮົາສັກຢູ່ນີ້ ໄຮ່ຢູ່ນີ້ ແບບວ່າມີສອງແນວພີເຂົ້ານະພີ່ນ້ອງເນາະ ສອງແນວພັນພີ່ນ້ອງ ແລ້ວກໍໂຕເມັດໃຫຍ່ ໂຕເມັດນ້ອຍເນາະ ແລ້ວກໍເຮົາມາເອີ້ນນຳກັນ ເອີ້ນໃຫ້ປູກແລ້ວ ໃຫ້ເອີ້ນຝົນເອີ້ນຫຍັງ ແລະໃຫ້ມັນຫົດເນາະ ພີ່ນ້ອງເນາະ ເວົ້າງ່າຍໆ ພີ່ນ້ອງ ຮອດລະດູການແລ້ວໃຫ້ມັນຫົດ ໃຫ້ມັນງາມພີ່ນ້ອງ ຫຍ້າບໍ່ປົງບໍ່ຫຼາຍເນາະ ເຮົາເອີ້ນພີ່ນ້ອງ ເຮົາເອີ້ນວ່າຈ້ຳນະ ແຕ່ຜູ້ເຖົ້າຜູ້ແກ່ເພິ່ນພາຈ້ຳນະພີ່ນ້ອງເນາະ. ເຮັດກໍບໍ່ແມ່ນເຮັດຢູ່ບ່ອນໃດພີ່ນ້ອງ ຕ້ອງເຮັດໃກ້ຖຽງພີ່ນ້ອງ ເພາະວ່າບ່າວຄອນຊິປູກຖຽງທາງນີ້ພີ່ນ້ອງເນາະ. ເຫັນບໍ່ ມື້ໜ້າເນາະ ເພາະວ່າບ່າວຄອນຍັງບໍ່ທັນປູກພີ່ນ້ອງ ເຫັນບໍ່ ທາງນັ້ນແຫຼະບ່ອນກໍໄມ້ໄລ່ນະພີ່ນ້ອງ ບ່ອນກໍໄມ້ໄລ່ທາງນັ້ນນະພີ່ນ້ອງເນາະ ເພາະວ່າໃກ້ຖຽງກັບໂຕນີ້ເນາະ ໂຕບ່າວຄອນຈ້ຳນີ້ພີ່ນ້ອງ ເຫັນບໍ່ ໃສ່ມີແຕ່ຂີ້ດິນ ແລ້ວກະໂຕເຮົາສັກເຮົາປັກໄວ້ໂຕນີ້ຈ້ຳເນາະ. ເອົ້າ ແຕ່ວ່າຄລິບນີ້ຖືວ່າບ່າວຄອນປິດສ່ຳນີ້ພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປນະພີ່ນ້ອງເນາະ. ນີ້ຖືວ່າຄລິບນີ້ປິດພີ່ນ້ອງ ແລ້ວກໍບ່າວຄອນຊິກັບເມືອເຮືອນນະພີ່ນ້ອງເນາະ. ເວລາກໍປະມານ 10 ໂມງພີ່ນ້ອງເນາະ ເພາະວ່າແລ້ວໄວ ທີມງານອ້າຍມາຊ່ວຍກໍແປດຄົນມື້ນີ້ພີ່ນ້ອງ. ເອົາ ບາຍບາຍພີ່ນ້ອງ ປິດຄລິບເດີພີ່ນ້ອງ.